ສະບາຍດີທຸກຄົນ ມາກິນເຂົ້ານຳກັນເດີ ຕອນທ່ຽງເດີ ມື້ນີ້ເດີ. ກິນເຂົ້າກໍຄືມີຕຳໝາກຫຸ່ງ ເຂົ້າປຸ້ນ ພີ່ນ້ອງເອີຍ ເປັນຕາແຊບຂອງເພິ່ນ ແຕ່ວ່າຍາຍອ້ວນລາວເຮັດໃຫ້ກິນເນາະ ມາກິນເຮືອນລາວເນາະ ພີ່ນ້ອງ ມາກິນກັນຕອນທ່ຽງກໍແຊບ ແຕ່ວ່າແຊບ ເປັນຕາແຊບ ບໍ່ມີແນວກິນແລ້ວ ຢາກຕຳໝາກຫຸ່ງສູ່ກັນກິນ ພີ່ນ້ອງເອີຍ. ພຸ້ນນະ ພໍ່ໃຫຍ່ອັນນັ້ນໄດ້ເຮັດຫຍັງເດ້ ພໍ່ໃຫຍ່ອັນນັ້ນ ອັນຜັກຊູ ເອົາ ແມວກໍແມວ ພໍ່ແມວເນາະ ເອົາ ແຕ່ວ່າເຫັນກໍເຫັນບໍ່ຊັດເຈນເດີພີ່ນ້ອງເດີ ເພາະວ່າກ້ອງມັນກໍ ຕາເວັນມັນແຈ້ງຫຼາຍ ກໍມັນກໍເຫັນບໍ່ຊັດເຈນປານໃດ ມີເຫັນແຕ່ມືມັນຄືກວຍຢູ່ພີ່ນ້ອງ. ຍາຍອ້ວນ ລາວກໍກິນພໍລະ ເອົ້າ ເອີ້ນລູກລາວກໍບໍ່ມາແລ້ວ ລູກລາວກໍຢາກຄຽດໆແດ່ເນາະ ເພາະວ່າແມ່ລາວກໍຮ້າຍໃຫ້ແດ່ຕອນຕຳບັກຫຸ່ງ ວ່າຊັ້ນ ມາເດີ ມາເດີ ບໍ່ມາໃຫ້ກິນເບິດປາເດີ ວ່າຊັ້ນ. ແມ່ທຸ່ມລາວບໍ່ໄດ້ຢູ່ໃກ້ກ້ອງ ລາວກໍສາວວາບສາວວາບເລີຍພີ່ນ້ອງ. ເອົ້າ ກິນເທິງກິນເທິງເຜັດເນາະພີ່ນ້ອງເນາະ ເທິງແຊບ ພຸ້ນ ກິນກໍງວກຊ້າຍງວກຂວາ. ເອົ້າ ເຂົ້າໄປ ແມ່ໃຫຍ່ທຸ່ມເຈົ້າ ແມ່ເຈົ້າເຂົ້າໄປ ເຂົ້າໄປ ແມ່ໃຫຍ່ອ້ວນລາວກໍຍ່ອງຂອງລາວ ແລບລີ້ນໃຜແລບລີ້ນມັນ. ເອົ້າ ຝ່າຍທາງນີ້ລາວກໍໃສ່ພໍລາວອີກ ເຂົ້າປຸ້ນ ບັກຍາວ ເຫັນແຕ່ມືວ່າຊັ້ນ. ໂອ້ຍ ເປັນຕາແຊບຂອງລາວເນາະ ຈັ່ງຊີ້ແຫຼະ ທຳມະຊາດບ້ານເຮົາພີ່ນ້ອງເອີຍ ມາຢາມກັນ ມາຫຼິ້ນນຳກັນ ຫາກິນຕຳບັກຫຸ່ງວ່າຊັ້ນ ກິນຕຳບັກຫຸ່ງ ຕຳເຂົ້າປຸ້ນກໍມີຄວາມສຸກແລ້ວເນາະ. ໃນເມືອງໃນນາເຮົາກໍ ໂອ້ຍ ໄປຫາກັນກໍນັ່ງໂຕະນັ່ງຕັ່ງພຸ້ນແຫຼ້ວ ມີເຫຼົ້າມີຢາ ມີເບຍ ເພິ່ນຜູ້ມັກເບຍກໍກິນເບຍເນາະ. ອັນນີ້ຝ່າຍນີ້ກໍລາວກໍມັກແຕ່ເຂົ້າປຸ້ນ. ແມວເຮືອນແມ່ໃຫຍ່ອັນນີ້ກໍ ໂອ້ຍ ບັງເອີນຫຼາຍ ແຕ່ລຳຄານນຳພີ່ນ້ອງເອີຍ ເຈົ້າຂອງລະເຈົ້າຂາຍຢູ່ ມີທຸ່ມວ່າເອົາໄປໂພດໂລດວ່າຊັ້ນ ມັນຈັ່ງຊິບໍ່ບາບວ່າຊັ້ນ. ເຂົ້າໄປ ພວກເດັກໆນີ້ກໍຍັງທັນມາໄດ໋ນີ້ ຄຽດແຮງວ່າຊັ້ນ. ຊິມາກໍມາເດີ ຕຳບັກຫຸ່ງເບິດປາສູເດີ. ບາງມື້ເພິ່ນຊວນໝໍອອກແຕ່ຖ້ວຍຈັກເທື່ອນີ້ ເປັດກໍເປັນໄດ້ເດີ. ເພິ່ນກໍເປັນໄດ້ໄດ໋ ຢ່າຫຼິ້ນໂຕເດີສູ. ນັ້ນມາແລ້ວ ລູກແມ່ໃຫຍ່ທຸ່ມມາແລ້ວຜູ້ໜຶ່ງ. ອັນນີ້ກໍຄືຫຼານເນາະ. ນີ້ຍັງເອື້ອຍ ນີ້ກໍຍັງຄືລູກຂອງແມ່ໃຫຍ່ອ້ວນຜູ້ນີ້ນີ້. ອ້າວ ລີລາຊ້າເດ້ບັດນີ້ ຊິບໍ່ຢາກກິນນະ. ເອົາ ຢາກຮ້າຍເດ້ໃຫ້ແມ່. ແມ່ກໍພໍ່ແມ່ເນາະ. ເອົາ ປານນີ້ກໍມືຊ່ວງກັນຢູ່. ກິນເຂົ້າໄປ ກິນເຂົ້າໄປ. ຊັ້ນແຫຼະ ເດັກນ້ອຍບ້ານນອກເນາະ ພີ່ນ້ອງເນາະ ເດັກນ້ອຍບ້ານນອກ ຜູ້ໃຫຍ່ກໍບ້ານນອກ ບໍ່ຄືໃນເມືອງໃນນາເຮົາ. ບາງຄົນອາດຊິວ່າຄືແນມເບິ່ງຄືຊົງຊິປົກ ບໍ່ເປັນຕາໜ້າກິນເນາະ ສົກກະປົກ. ຈັ່ງຊີ້ກໍແຊບຄືກັນເດີພີ່ນ້ອງເດີ. ມັນຊິຫາວ່າທຳມະດາຢູ່ເດີ. ແມ່ໃຫຍ່ທຸ່ມລາວກໍຖອຍອອກຖອຍເຂົ້າຢູ່ເນາະ ຊິອອກກໍຄືວ່າຍັງແຊບ. ຄັນບໍ່ອອກໄວ ຊິອອກໄວກໍວ່າຄືຍັງແຊບ ຄັນບໍ່ ຄັນກິນເຂົ້າເລີຍກໍວ່າຢ້ານເຈັບທ້ອງວ່າຊັ້ນ. ໂອ້ຍ ລອງເບິ່ງອີກເບິ່ງຈັກບາດເບິ່ງ. ເອົາ ເອົາໄປອີກ. ນັ້ນ ມັນແຕ່ມືໄປຫຍຸ້ມໆຢູ່ພີ່ນ້ອງ ບໍ່ເຫັນໜ້າເຫັນຕາເນາະ. ມັນແດດແຮງຫຼາຍ ມັນກໍເລີຍບໍ່ເຫັນໜ້າກັນ. ເອົາ ປາຍນີ້ກໍຊຶ້ງແລ້ວບັດນີ້ ສົງໄສເຜັດບໍ່ ອາການເຜັດມານຳບໍ່ ສ່ອງຫັ້ນສ່ອງນີ້ ກໍຄືບໍ່ເປັນຕາກິນວ່າຊັ້ນ. ເອົາ ລຸຍ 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 ສູ້ລຸຍ. ດຽວແມ່ທຸ່ມລາວກໍອອກດອກວ່າຊັ້ນ. ລຸຍກ່ອນ ເອົາອີກເບິ່ງຈັກບາດເບິ່ງວ່າຊັ້ນ. ລຸຍແຕ່ລຸຍ. ໂອ້ຍ ບໍ່ຕົກຖອຍເນາະ ມີໃຜຍອມເນາະ. ເອົາ ຟ້າວກິນຟ້າວແລ້ວ ຟ້າວໄປຢູ່ກະລາງພີ່ນ້ອງ. ມັນຮ້ອນ ອາກາດຮ້ອນແຮງເດີ ຮ້ອນແທ້ຮ້ອນວ່າເນາະ. ຂະໜາດນັ່ງກິນເຂົ້ານີ້ ເຫື່ອເຍາະເຫື່ອຫຍັງນີ້ ເພິ່ນໄປຕາກແດດໂລດ ແບບເຮົາເຮັດງານນັ້ນລະພີ່ນ້ອງ. ໂອ້ຍ ເອົາ ເຂົ້າໄປ. ບາງຄົນເຂົາຊິຕຳບັກຫຸ່ງກໍມີໄກ່ທອດເນາະພີ່ນ້ອງ ແຕ່ວ່າບ້ານເຮົາມັນບໍ່ມີອີ່ສັງເນາະ ແນວກິນແນວຢາກ. ເອົາ ກິນສ່ຳນີ້ກໍວ່າບຸນແລ້ວເນາະ ທຳມະຊາດເຮົານີ້ແຫຼະ. ອຶດໆຢາກໆນີ້ແຫຼະເນາະ ພີ່ນ້ອງເຮົາ ບ້ານນອກ ອຶດໆຢາກໆສ່ຳນີ້ແຫຼະ. ເອົາເຂົ້າໄປແມ່ໃຫຍ່ທຸ່ມ ເອົາເຂົ້າໄປເຈົ້າ ລະວັງເຈົ້າຄັກໆເດີແມ່ໃຫຍ່ ອັນນີ້ ຈະຊິດຶກເລີຍເດີ. ເອົາ ໄວໆ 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 ຟ້າວໆ ຈອດໆແດ່ເດີແມ່ໃຫຍ່. ລູກສາວລາວກໍແລບລີ້ນອອກມາອີກແລ້ວບັດນີ້. ເອົາ ນຳອີກກ່ອນວ່າຊັ້ນ. ອາເມລິກັນຈັກຄ້ຳສອງຄ້ຳວ່າຊັ້ນເດ ມັນເຂົ້າເລີຍເດ້ເນາະເຈົ້າ. ເອົາເລີຍ ຕອນແລກລາວກໍບໍ່ໃຫ້ເຫັນໜ້າເຫັນຕາເນາະ ອັນນີ້ລາວຢາກໂຊດິນເນາະ ລາວກໍຫັນກ້ອງມາໃສ່ລາວເນາະພີ່ນ້ອງ. ຖ້າເບິ່ງລາວຊິໂຊດິນແລ້ວເດີພີ່ນ້ອງ. ເອົ້າ ໂຊໄປອີກເທື່ອໜຶ່ງ ນັ້ນ ຂ້ອຍວ່າແລ້ວ ຂ້ອຍວ່າແລ້ວ ແມ່ໃຫຍ່ທຸ່ມເຈົ້າ. ເອົ້າ ພໍ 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 ພໍສ່ຳນີ້ແຫຼະເດີ.